ນີ້ຄືເປັນອີກໜຶ່ງໄຮໄລສະຖານທີ່ທ່ອງທ່ຽວທີ່ສຳຄັນອີກໜຶ່ງແຫ່ງຂອງແຂວງຄຳມ່ວນ, ຂຸນກອງ ແລະ ເມືອງຫີນບູນນັ້ນເອງເດີທຸກທ່ານ. ເປັນສະຖານທີ່ທ່ອງທ່ຽວທີ່ສາມາດຂຶ້ນມາຊົມວິວທິວທັດຄວາມສວຍງາມ, ບັນຍາກາດອ້ອມຮອບໄປດ້ວຍສາຍພູຫີນປູນເນາະ ທີ່ສວຍງາມແບບນີ້ເລີຍ ຄືດັ່ງພາບທີ່ທຸກທ່ານເຫັນຢູ່ນີ້ເນາະ. ນີ້ຄືຄວາມສວຍງາມຂອງສະຖານທີ່ທ່ອງທ່ຽວຂຸນກອງແລເດີທຸກທ່ານ. ບັນຍາກາດໃນປັດຈຸບັນນີ້ ເຖິງວ່າຈະຍັງບໍ່ເຂົ້າລະດູຝົນຂອງບ້ານເຮົາທີ່ແບບວ່າເຕັມໂຕເນາະ, ແຕ່ວ່າຄວາມສວຍງາມຂອງສະຖານທີ່ທ່ອງທ່ຽວຂອງເພິ່ນແມ່ນ ຂ້າພະເຈົ້າຍົກໃຫ້ 10 ເຕັມ 10 ເລີຍໃນຕອນນີ້ເນາະ, ເພາະວ່າເພິ່ນກຳລັງມີການປັບປຸງໃນພື້ນທີ່ຕ່າງໆ ຢູ່ໃນສະຖານທີ່ທ່ອງທ່ຽວດັ່ງກ່າວນີ້ເນາະ, ກໍຍັງບໍ່ທັນໄດ້ສົມບູນແບບ 100% ນັ້ນເອງ. ແຕ່ວ່າຈຸດທີ່ເປັນອັນຊີນ ແລະ ໄຮໄລເລີຍ ທຸກຄົນຈະແນມເຫັນເປັນສາຍພູເນາະ, ອ້ອມຮອບໄປດ້ວຍສາຍພູ ແລະ ບັນຍາກາດມັນກໍຈະໃຫ້ເຮົາໄດ້ເຫັນຄວາມອຸດົມສົມບູນຂອງທຳມະຊາດໃນເມືອງດັ່ງກ່າວ ໃນແຂວງດັ່ງກ່າວ. ໂດຍສະເພາະແລ້ວເຮົາກໍຈະເຫັນວ່າຈຸດທີ່ເພິ່ນສ້າງໃຫ້ເຮົາຊົມວິວບໍລິເວນຈຸດນີ້ທຸກທ່ານ ນີ້ ອ້ອມຮອບໄປດ້ວຍມຸມ 360 ອົງສາ ເຮົາຈະແນມເຫັນສາຍພູຫີນປູນທີ່ສວຍງາມເນາະ. ນີ້ຄືຈຸດຂາຍ ແລ້ວກໍເປັນຈຸດທີ່ສ້າງຊື່ສຽງເນາະໃຫ້ກັບແຂວງຄຳມ່ວນ ໂດຍສະເພາະການທ່ອງທ່ຽວຢູ່ໃນນີ້ເນາະ ກໍຖືໄດ້ວ່າພົ້ນເດັ່ນໃນເລື່ອງຂອງຊົມວິວຕ່າງໆແບບນີ້. ແລ້ວຢູ່ໃນນີ້ກໍຍັງບໍ່ໄດ້ມີແຕ່ສະເພາະສະຖານທີ່ນີ້ສະຖານທີ່ດຽວໃດທຸກທ່ານ, ຢູ່ໃນແຂວງຄຳມ່ວນນີ້ມັນຈະມີຫຼາຍສະຖານທີ່ ແລ້ວກໍແຕ່ລະແຂວງເນາະຈະມີສະຖານທີ່ທີ່ແຕກຕ່າງກັນ ແລ້ວກໍຈຸດຂາຍແຕກຕ່າງກັນເນາະ. ດຽວຈະພາທຸກທ່ານເນາະຊົມວິວ ແລ້ວກໍບັນຍາກາດໃນສະຖານທີ່ດັ່ງກ່າວນີ້ວ່າຈະເປັນແນວໃດ, ເພາະວ່າປັດຈຸບັນນີ້ເພິ່ນກໍຍັງບໍ່ໄດ້ເປີດເປັນທາງການເທື່ອເນາະ, ແຕ່ເຮົາສາມາດຂໍເຂົ້າມາທ່ຽວຊົມສະຖານທີ່ນີ້ໄດ້ເນາະ, ແຕ່ວ່າເພິ່ນຍັງບໍ່ໄດ້ຮອງຮັບນັກທ່ອງທ່ຽວເຕັມຮູບແບບເທື່ອເນາະ. ແຕ່ໃນອະນາຄົດກໍຊິແມ່ນປະມານໄວໆນີ້ເນາະ ເພິ່ນຈະເປີດ, ເພາະວ່າຕອນນີ້ເພິ່ນຍັງກະກຽມໃນເລື່ອງຂອງສະຖານທີ່ ແລ້ວກໍກະກຽມໃນເລື່ອງຂອງພາກສ່ວນຕ່າງໆຢູ່ເນາະ. ດຽວຈະພາທຸກທ່ານຍ່າງລົງໄປ ເພາະວ່າຈຸດທີ່ຂ້າພະເຈົ້າເປີດຄລິບນີ້ກໍຄືຈະເປັນຈຸດໄຮໄລເລີຍເນາະ, ເພາະວ່າເພິ່ນຈະສ້າງເລີຍ ເພິ່ນຈະເຄຍເປັນຈຸດທີ່ຊົມວິວເນາະ. ແລະ ນອກຈາກນີ້ເນາະ ທາງຍ່າງລົງໄປເຮົາກໍຈະເຫັນບັນຍາກາດເນາະ ສາຍພູຫີນປູນ ແລ້ວກໍຈະສ້າງເປັນທາງຍ່າງລົງໄປພຸ້ນນຳ ຈຸດພຸ້ນຕື່ມອີກ. ຂ້າພະເຈົ້າບໍ່ແນ່ໃຈວ່າມັນລົງໄດ້ຫຼາຍຊ່ອງທາງຫຼືບໍ່ ເພາະວ່າໄປຮອດພຸ້ນເນາະ ຮອດພຸ້ນເລີຍ ລົງພຸ້ນ. ຄືຊິບໍ່ແນ່ໃຈ ໄປໄດ້ບໍ່ ແຕ່ວ່າກໍສຽວໆໜ້ອຍໜຶ່ງເນາະ ຮູ້ສຶກສຽວໆເລີຍເນາະ ເພາະວ່າມັນສູງແລ້ວ ມັນສຽວບ່ອນທີ່ວ່າເຮົາສັງເກດເຫັນລັກສະນະເນາະຂອງຫີນຫັ້ນນະທຸກຄົນ ມັນຈະເປັນແຫຼມໆ ນີ້ແນມລົງໄປກໍເຫັນແລ້ວນີ້ເນາະ ເຫັນບໍ່ ມັນຈະເປັນແຫຼມໆເນາະ. ສຽວ ທ່ານຍ່າງຊົມໄປ ເພາະວ່າຍັງມີອີກຫຼາຍໆສະຖານທີ່ເນາະ ທີ່ຂ້າພະເຈົ້າຈະນຳສະເໜີສະຖານທີ່ທ່ອງທ່ຽວໃນແຂວງຄຳມ່ວນ ເພາະວ່າທຣິບນີ້ເນາະ ຂ້າພະເຈົ້າກໍມີຄວາມຕັ້ງໃຈວ່າຈະນຳພາທຸກທ່ານເນາະ ໄປທ່ຽວໄດ້ຫຼາຍທີ່ສຸດເທົ່າທີ່ພາທຸກທ່ານໄປໄດ້ກັບສະຖານທີ່ທ່ອງທ່ຽວຕ່າງໆໃນແຂວງຄຳມ່ວນນີ້ ເປັນການນຳສະເໜີເລື່ອງລາວວິຖີຊີວິດ, ວິຖີຊຸມຊົນ, ການປ່ຽນແປງຂອງຕົວເມືອງ ແລ້ວກະສະຖານທີ່ທ່ອງທ່ຽວໂດຍສະເພາະ ກໍຄືຈະເປັນປະມານນີ້ເນາະ ເປັນການໂປຣໂມດນັ້ນເອງເນາະທຸກທ່ານ. ນີ້ເນາະ ຂຸນກອງແລ ເມືອງຫີນບູນ ແຂວງຄຳມ່ວນເນາະ. ເມືອງຫີນບູນນີ້ກໍເປັນອີກເມືອງໜຶ່ງເນາະ ທີ່ນອນຢູ່ໃນ 10 ເມືອງຂອງແຂວງໄຊສົມບູນ ແລ້ວກໍເປັນເມືອງທຳອິດເນາະ ທີ່ກ່ອນເຮົາຈະເຂົ້າໄປທ່າແຂກເນາະ ຈະເປັນເມືອງດ້ານໜ້າຂອງແຂວງຄຳມ່ວນນັ້ນເອງ. ທຸກຄົນເບິ່ງເນາະ ສັງເກດເບິ່ງສັນຫີນປູນ ເປັນແບບນັ້ນເລີຍ ພຸ້ນເນາະ ຍາວຢຽດໄປພຸ້ນ. ແລ້ວມັນຈະມີຈຸດທາງແຍກທາງຂຶ້ນທາງດ້ານນີ້ເນາະ ທາງຍ່າງໄປນີ້ ແລ້ວມັນຈະມີຈຸດອີກທາງດ້ານໜຶ່ງ ມັນຈະເຮັດເປັນທາງຍ່າງເອົາ ທາງຍ່າງເປັນຂົວເຫຼັກເນາະ ທີ່ບໍ່ແມ່ນເປັນແບບນີ້ ເປັນອີກແບບໜຶ່ງ ແບບນັ້ນຫັ້ນນະ. ມັນຈະມີແຍກໄປອີກ ສຽວຄືກັນເດີທຸກທ່ານເນາະ. ເບິ່ງທາງລົງພຸ້ນ ສັ້ນຕິ່ງໆເລີຍ. ທີ່ສຳຄັນເຮົາມາຮັກສາສະອາດ ເຮົາກໍຫ້າມຖິ້ມຂີ້ເຫຍື້ອ. ໄປທາງດ້ານນີ້ ລົງມາເນາະ ພາກທາງດ້ານນີ້ ຫີນຄົມໆ ຜູ້ ຢຽບ ໂອ້ ໄຟ ຟັງແຕ່ສຽງທີ່ຂ້າພະເຈົ້າຢຽບເນາະ ຄົມຂະໜາດເລີຍ. ຂົວຂ້າມ ສຽວເດີທຸກທ່ານ. ຂ້າພະເຈົ້າກໍບໍ່ກ້າທີ່ຈະໄປຄືກັນເນາະ ເພາະວ່າມັນກໍຕ້ອງໄດ້ມີເຊບຕີ້ ຄັນເຮົາໄປເນາະ ມັນກໍຕ້ອງໄດ້ເກາະອັນນັ້ນໄປ ແຕ່ອັນນີ້ເຮົາບໍ່ມີເຊບຕີ້ອີ່ຫຍັງເລີຍ ແບບນີ້ເນາະ ເປັນຢ້ານໆຢູ່ເນາະ ບໍ່ກ້າສ່ຽງປານໃດ ເພາະວ່າຄັນມາແບບນີ້ເນາະ ເພິ່ນກໍຕ້ອງມີເປັນອັນໄກ້ເນາະ ທີ່ນຳພາມາຈັ່ງຊີ້ ເພາະວ່າເພິ່ນກໍຍັງບໍ່ໄດ້ເປີດຢ່າງເປັນທາງການເນາະ. ອັນນີ້ກໍບໍ່ວ່າກັນເນາະ ເພາະວ່າຂ້າພະເຈົ້າໄດ້ເດີນທາງມາແລ້ວເນາະ ຕາມເສີດຫາຂໍ້ມູນນັ້ນແຫຼະເນາະ ຕາມເຟສບຸກຕ່າງໆເນາະ ເພິ່ນບອກວ່າມີສະຖານທີ່ທ່ອງທ່ຽວ ຂ້າພະເຈົ້າກໍມາ ກໍລອງມາລອງເບິ່ງເນາະ ແຕ່ວ່າເພິ່ນກໍຍັງບໍ່ໄດ້ເປີດຢ່າງເປັນທາງການຈັ່ງຊີ້ເນາະ. ກໍຂໍເພິ່ນ ຂໍເຂົ້າມາເບິ່ງໜ້ອຍໜຶ່ງເນາະ ເພິ່ນກໍເຂົ້າມາໄດ້ ເພິ່ນບອກວ່າ ຊິບໍ່ໄປເນາະ ກໍຢາກໄປຢູ່ເນາະ ເອົາໄວ້ໃຫ້ເພິ່ນເປີດຢ່າງເປັນທາງການກ່ອນຊະເນາະ ໃຫ້ມັນຈະມີສະລິງເກາະກັບຄົນເຮົາເນາະ ສາຍນີ້ເຊບຕີ້ເຮົາໄວ້ເນາະ. ອັນນີ້ມັນເປັນສຽວໆເນາະທຸກທ່ານ ດຽວເພິ່ນເປີດຢ່າງເປັນທາງການກ່ອນນະ ຈຶ່ງຊິມາຫຼິ້ນເຕັມທີ່ກັບສະຖານທີ່ນີ້. ດຽວຂໍອະນຸຍາດຍ່າງກັບທາງຍ່າງເນາະ ທີ່ເປັນຂົວເຫຼັກທາງເກົ່າດີກວ່າເນາະ ເພາະວ່າທາງນັ້ນມັນກໍຈະໄປຕໍ່ໄດ້ອີກທາງຫຼາຍຈຸດຈັ່ງຊີ້ນະ. ມາຮອດຈຸດນີ້ກໍຖືວ່າໂອເຄແລ້ວເນາະ ກໍຖືວ່າໄດ້ເຫັນຄວາມສວຍງາມໃນຂອງສະຖານທີ່ນີ້ແລ້ວ ໄດ້ເຫັນວິວຫີນປູນ ຜາຫີນປູນຂະໜາດໃຫຍ່ເນາະ ທີ່ວ່າກວ້າງຫຼາຍ ສົມກັບເປັນສະຖານທີ່ອັນຊີນອີກໜຶ່ງສະຖານທີ່ເນາະ ໃນແຂວງຄຳມ່ວນ ກໍຄືຢູ່ເມືອງຫີນບູນນີ້. ທາງລົງບາດນີ້ ພຸ້ນທຸກຄົນ ທາງລົງ ແລ້ວກໍພຸ້ນເນາະ ຈຸດເປົ້າໝາຍ ຍ່າງອ້ອມພຸ້ນເລີຍ ລົງໄປພຸ້ນເລີຍ. ທາງຍ່າງ ຂຶ້ນລົງ 400 ເນາະ. ໂອ້ ບໍ່ທຳມະດາເດ້ເນາະທຸກຄົນ ຂຶ້ນລົງ 400 ນີ້ ຖືວ່າເຜົາຜານໄຂມັນໄປໄດ້ລະດັບໜຶ່ງ ແຕ່ວ່າໃຄແຕ່ວ່າເພິ່ນເຮັດເປັນທາງຍ່າງຂຶ້ນມາແບບນີ້ມັນງ່າຍເນາະ ສະບາຍແດ່ ກໍບໍ່ໄດ້ໃຊ້ພະລັງງານຫຼາຍເທົ່າໃດ ໃນການທີ່ເຮົາຈະມາ. ຫາກວ່າເພິ່ນເປີດຢ່າງເປັນທາງການແລ້ວເນາະ ດຽວຂ້າພະເຈົ້າແຈ້ງຂ່າວຕື່ມອີກເດີເນາະວ່າ ໃນວັນທີເດືອນປີໃດທີ່ເພິ່ນຈະມີການເປີດ ເພາະວ່າປັດຈຸບັນນີ້ເພິ່ນຍັງຢູ່ໃນຊ່ວງຂອງການພັດທະນາຢູ່. ເປັນການລົງທຶນເນາະ ຂອງນັກທຸລະກິດລາວ ເຈົ້າຂອງທຸລະກິດຂອງເພິ່ນກະເປັນຄົນ ເພິ່ນຢູ່ວຽງຈັນພຸ້ນເນາະ. ຖ້າວ່າອອກຈາກວຽງຈັນມາຄຳມ່ວນເນາະ ກະໄລຍະທາງ 300 ປາຍຫຼັກພຸ້ນແຫຼະທຸກທ່ານ ການເດີນທາງມາລົງ ຕິກໆໆໆ ລົງໄປແບບນີ້ ຂາຈົນສັ່ນເນາະຕອນນີ້ ຂາສັ່ນແລ້ວ. ໂອ້ ພຸ້ນນະ ຈຸດທີ່ລົງມາ ຍັງບໍ່ໄດ້ຮອດເຄິ່ງໜຶ່ງ. ອອກຈາກນີ້ເນາະ ຂ້າພະເຈົ້າກໍຈະເຂົ້າໄປຕົວເມືອງທ່າແຂກຕໍ່ ແລ້ວກໍຊິໄປແຖວພຸ້ນແຫຼະ ທ່າຝຣັ່ງແຖວນັ້ນໄປເນາະ. ງາມຫຼາຍ ງາມຫຼາຍ ງາມເລີຍ. ເຮົາຂຶ້ນໄປທາງເທິງ ເຮົາແນມເຫັນຣີສອດຂອງເພິ່ນທາງດ້ານລຸ່ມເນາະ ບ້ານພັກຈັດສັນ ຖືວ່າສວຍງາມຫຼາຍ. ໄລຍະທາງເຂົ້າມານີ້ກໍ 10 ປາຍຫຼັກເນາະ ຈາກເສັ້ນທາງເລກທີ 13 ໃຕ້ ເຂົ້າມາຮອດພາຍດ້ານໃນ. ໂອ້ ຍັງອີກຢູ່ ພຸ້ນເນາະ ພຸ້ນເນາະ ຈຸດທີ່ຂຶ້ນມາທາງນັ້ນພຸ້ນ. ມີທາງນະ ມັນຈະທາງຂຶ້ນກໍຢູ່ທາງດ້ານຫຼັງຂອງເຮືອນພັກທີ່ເພິ່ນໃຊ້ສະຖານຢູ່ ເປັນບັງກະໂລເນາະ ມີຫຼາຍຫຼັງຢູ່. ຂ້າພະເຈົ້າເຊື່ອວ່າຈະເປີດຢ່າງເປັນທາງການແລ້ວເນາະ ນັກທ່ອງທ່ຽວທີ່ເຂົ້າມາທ່ຽວນີ້ ມັນກໍຈະມີເພີ່ມຂຶ້ນເນາະ ເພາະວ່າຢູ່ທີ່ເມືອງທ່າແຂກນີ້ ຈຸດຂາຍກໍຄືຈະມີຫຼາຍຢ່າງເນາະ ໜຶ່ງ ຂົວມິດຕະພາບໄທລາວແຫ່ງທີ 3 ເນາະ ຄຳມ່ວນ ນະຄອນພະນົມຈັ່ງຊີ້ ສາມາດມາທ່ຽວໄປກັບໄດ້. ມັນກໍບໍ່ໄດ້ຢູ່ໄກຈາກຕົວເມືອງທ່າແຂກຫຼາຍເນາະ, ອອກມານີ້ໃຊ້ເວລາປະມານ40 ປາຍນາທີເນາະ ກໍມາຮອດນີ້ແລ້ວ. ແຕ່ສ່ວນຫຼາຍນັກທ່ອງທ່ຽວ ອັນນີ້ມັນຈະແຍກທາງອີກຕ່າງຫາກເນາະ, ມັນຈະບໍ່ໄດ້ນອນຢູ່ໃນທ່າແຂກລູບເນາະ. ສ່ວນຫຼາຍນັກທ່ອງທ່ຽວທີ່ເພິ່ນຂ້າມມາທ່ຽວແຕ່ທາງໄທເນາະ ຂ້າມມາທ່ຽວລາວ ເພິ່ນກໍຈະໄປທ່ຽວລັກສະນະຂອງທ່າແຂກລູບນັ້ນເອງເນາະ. ອັນນີ້ມັນນອນຢູ່ນອກເສັ້ນທາງຂອງທ່າແຂກລູບ. ອຶບ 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 ນ້ຳເຢັນໆເດ້ເນາະ ຄືຊິດີ. ທາງລົງມາ ດຽວຈະພາທ່ານລົງໄປເບິ່ງຈຸດທີ່ເປັນຣີສອດຂອງເພິ່ນ. ໃກ້ແລ້ວ ໃກ້ທາງລົງແລ້ວ. ອຶບ ອຶບ ເມື່ອຍ ຮ້ອນເນາະ. ໂອ້ ທັງໝົດມີຢູ່ 10 ເມືອງໃນແຂວງຄຳມ່ວນ. ທ່າແຂກຂ້າພະເຈົ້າກໍໄປມາລະເນາະ. ເມືອງທີສອງກໍເມືອງຫີນບູນ, ເມືອງທີສາມເມືອງທ່າບົກຫັ້ນ ມື້ວານນີ້ກໍໄປມາແລ້ວເນາະ, ກໍຕັດອອກໄປຍັງເຫຼືອຢູ່ເຈັດເມືອງໃນຕອນນີ້. ອາດຈະເພາະວ່າຂ້າພະເຈົ້າວ່າຈະໃຊ້ເວລາຢູ່ 1 ອາທິດປາຍເນາະ ໃນການເດີນທາງພາທຸກທ່ານມາທ່ຽວສະຖານທີ່ຕ່າງໆໃນຄຳມ່ວນ ແລ້ວກະບໍລິຄຳໄຊ ກໍຈຶ່ງຈະກັບນະຄອນຫຼວງວຽງຈັນເນາະ. ລົງມາຮອດແລ້ວ ຂາຈົນລອຍ. ນີ້ ນີ້ກໍກຳລັງສ້າງຣີສອດໃສ່ຕ່າງໆເນາະ ທີ່ພັກ. ໂອ້ຍ ໜອງນ້ຳສີຂຽວ ສຸດຍອດຫຼາຍ. ໂອ້ ຄັກໆໆ ນີ້ລໍຖ້າມື້ໃຫ້ເພິ່ນເປີດຢ່າງເປັນທາງການ. ຂໍພັກກ່ອນເນາະທຸກທ່ານ. ໂອ້ ທາງດ້ານລຸ່ມ ນ້ຳຂຽວ. ອ້ອມຮອບຫ້ວຍນີ້ເນາະ ເພິ່ນຈະສ້າງເປັນທາງຍ່າງ ແລະ ນອກຈາກນັ້ນເນາະ ເພິ່ນກໍຈະສ້າງເປັນຣີສອດໃສ່ທັງສອງຂ້າງເລີຍ, ສ້າງເປັນບັງກະໂລເນາະທຸກທ່ານເນາະ ເປັນບ່ອນພັກນັ້ນເອງເນາະ. ແຕ່ປັດຈຸບັນນີ້ກໍຍັງຢູ່ໃນການເຮັດສວນຫຍ້າຢູ່ ໃນການສ້າງສະຖານທີ່ທ່ອງທ່ຽວຕ່າງໆ ການໃຫ້ບໍລິການຕ່າງໆເນາະ ຢູ່ໃນຈຸດນີ້. ນີ້ ສັງເກດເຫັນນະ ບັງກະໂລຂອງເພິ່ນ ສາຍນ້ຳ. ສວຍງາມທຸກທ່ານເນາະ ກົມກືນກັນກັບທຳມະຊາດ. ມີຫຼາຍຫຼັງເລີຍເນາະ ຄ້າຍຄືກັນກັບທີ່ເຮົາໄປເຫັນຢູ່ທາງເມືອງເຟືອງເນາະ ສ້າງເປັນບັງກະໂລໃສ່ ທີ່ພັກໃສ່. ເບິ່ງຈາກໂດຍລວມແລ້ວເນາະ ເພິ່ນກໍຈະໜ້າຈະເປີດໃຫ້ບໍລິການໃນສ່ວນການເຂົ້າມາພັກອີ່ຫຍັງຕ່າງໆໃນໄວໆນີ້ແຫຼະເນາະ. ຕາມທີ່ສັງເກດ ເພາະວ່າເປີເຊັນສວນຂອງເພິ່ນນີ້ກໍແມ່ນເພິ່ນເຮັດໄປໄດ້ຫຼາຍແລ້ວເດ້. ຟາກທາງດ້ານນີ້ກໍຖືວ່າສຳເລັດໄປລະ. ສັງເກດເບິ່ງລັກສະນະໂດຍລວມເນາະ ຂອງເຮືອນພັກຕ່າງໆ ຍັງເຫຼືອຟາກທາງດ້ານນອກພີ້ທີ່ຍັງບໍ່ທັນເທື່ອເນາະ. ນີ້ກໍຄືຂຸນກອງແລ ມັນມີຖ້ຳກອງລໍເນາະ ຂຸນກອງແລ ສະຖານທີ່ທ່ອງທ່ຽວ. ໃນບ້ານເຮົາມັນກໍມີຫຼາຍສະຖານທີ່ທ່ອງທ່ຽວຢູ່ເນາະ ທີ່ຫຼາຍທ່ານອາດຈະຍັງບໍ່ທັນໄດ້ຮູ້ຈັກວ່າມັນມີຢູ່ ແລ້ວກໍບໍ່ໄດ້ຮູ້ວ່າມັນຢູ່ໃສເນາະ. ປ້າ ສຸດຍອດ! ປານຍ່າງຜ່ານອຸໂມງໄປແລ້ວເນາະ ມີແມງກະເບືອບິນຕອມຫຸ້ມອອກມາ. ຄັກດີ ຄັກດີ. ເສັ້ນທາງເຂົ້າມາກໍຖືວ່າສະບາຍເລີຍເນາະ ເສັ້ນທາງ. ນີ້ ຈຸດໄຮໄລສຳຄັນ ຂົວສີຂຽວ ເນີ້ຍ ສະຖານທີ່ຈຸດນີ້ ພື້ນທີ່ກວ້າງຂວາງເດ້ເນາະ ທຸກຄົນພຸ້ນເນາະ. ເຮົາຈະແນມເຫັນເພິ່ນສ້າງເປັນອັນນັ້ນໃສ່. ຈຸດນີ້ຈະເປັນສວນເນາະ ທາງທີ່ເຮົາຈະເຂົ້າມາ ລອງຜ່ານທາງດ້ານນີ້ກ່ອນ. ຍາດຖ່າຍຮູບກ່ອນໜ້ອຍໜຶ່ງເດີທຸກທ່ານ. ຖ່າຍຮູບ ນີ້ໆ ຂົວສີຂຽວຈຸດນີ້ເນາະ. ຄັກເດ້ນີ້ເນາະ ເປັນໄຮໄລອີກຈຸດໜຶ່ງ ທີ່ແບບວ່າເວລາເຮົາມາ ແລ້ວເຮົາຕ້ອງໄດ້ມາຖ່າຍລົງໂຊຊຽວ ຖ່າຍຮູບຢູ່ໃນຈຸດນີ້. ມັນເປັນຄ້າຍຄືກັບຢູ່ອັນທາງ ເຫັນຢູ່ໄທ ຢູ່ສະຫຍາມແມ່ນບໍ່? ທີ່ມັນອັນເປັນໂຄງເຫຼັກສີຂາວຫັ້ນນະ ທີ່ຂ້າພະເຈົ້າເຫັນຢູ່ໄທຫັ້ນເນາະ. ບັນຍາກາດທາງດ້ານນີ້ຈະເຫັນນ້ຳສີຂຽວເນາະ ອ້ອມຮອບໄປດ້ວຍສາຍພູຫີນປູນ. ພຸ້ນນະ ຈຸດທີ່ຍ່າງມາພຸ້ນເທິງພຸ້ນເນາະ ເຫັນບໍ່? ເຫັນທຸງລາວແວັບໆໆຢູ່ພຸ້ນເນາະ. ດ້ານນີ້ກໍຄືກັນ ເຫັນເນາະ. ເດີ່ນທາງດ້ານນີ້ເພິ່ນກໍຍັງສ້າງຢູ່ ຍັງປັບປຸງໃນພື້ນທີ່ການໃຫ້ບໍລິການ ຈະເປັນສ້າງເປັນຄາເຟ້ຕ່າງໆເນາະ ຮ້ານອາຫານຕ່າງໆກໍຍັງສ້າງຢູ່. ອັນນີ້ຈະເປັນບັງກະໂລ ທີ່ວ່າກັນ ເປັນຈຸດທີ່ພັກເນາະ ທາງດ້ານນີ້.